ມີຄີສະເລດເນາະ ຄີສະເລດ. ຄົນເຈັບຊື່ທ້າວ ພໍ່ເຖົ້າສີ ອາຍຸ 50 ປີ ຢູ່ບ້ານທົ່ງເຈັດ ເມືອງປາກເຊ ແຂວງຈຳປາສັກ ເຂົ້າມານອນໂຮງໝໍໃນຄ່ຳວັນທີ 13 ເດືອນ 5 ຊຶ່ງເປັນເວລາ 2 ວັນແລ້ວ. ເຂົ້າມາດ້ວຍອາການທີ່ບໍ່ສາມາດຄາດຂີ້ກະເທີອອກ. ດັ່ງນັ້ນ ທາງແຜນການໂຮງໝໍຈຶ່ງໄດ້ມີຄຳສັ່ງໃຫ້ລູກຄີສະເລດເນາະ ມາລ້າງ ເບິ່ງຂັ້ນຕອນ. ມີການຕຽມອຸປະກອນເນາະ. ສະບາຍດີແມ່ ແມ່ເປັນຍາດພີ່ນ້ອງຂອງພໍ່ເຖົ້າສີບໍ? ໂດຍ ລູກເອງຊື່ ພູທອງ ພົມມະສີເນາະ ເປັນນັກສຶກສາປີ 1 ລຸ້ນທີ 14. ມື້ນີ້ລູກຈະມາດູຄີສະເລດໃຫ້ພໍ່ເຖົ້າສີ. ຈຸດປະສົງຄືເພື່ອໃຫ້ທາງເດີນຫາເຈີສະດວກສະບາຍຂຶ້ນເນາະ. ສີຜິວເນາະ. ປົກກະຕິ ອັນນ່າ ໜູອອກສີກໍປົກກະຕິເນາະ ເຢັນເລີຍ. ມີແຕ່ໃຫ້ອັນນ່າ ຄົນເຈັບນອນໃຫ້ສະບາຍເນາະ ບໍ່ໃຫ້ຍາດພີ່ນ້ອງຢູ່ຫຼາຍ ຄາຕຽງເນາະ ໃຫ້ຢູ່ສະເພາະອັນນ່າ ຄົນຈຳເປັນ. ສອງແມ່ນບໍ່ໃຫ້ສູບຢາຢູ່ຂ້າງຄຽງນີ້ເດີ ຢ່າຈົດເຂົ້າເນາະ.